ຂໍເປັນກຳລັງໃຈໃຫ້ກັບທະຫານລາວ ຍາມປະຊາຊົນລຳບາກ, ນ້ຳຖ້ວມ, ໄຟໄໝ້, ເຈີອຸປະສັກອັນໃດກໍມີແຕ່ທະຫານຢືນຄຽງຂ້າງປະຊາຊົນ. ຕອນນີ້ກໍໃນເວລາ 12 ໂມງກາງຄືນ ເຮົາໄດ້ມີການເສັດສິ້ນພາລະກິດ ແຕ່ໄດ້ນອນຄ້າງຄືນເນາະ. ເຮົາມີກຳລັງຢູ່ 10 ສະຫາຍເນາະ ຖືວ່າຜ່ານມາດ້ວຍດີ ແລະ ເຮົາໄປດັບໄຟຢູ່ຕີນພູເຂົາຄວາຍນີ້ແຫຼະ ແຕ່ວ່າມາຄ້າງຄືນ ນ້ອງທະຫານເຮົາຜ່ານໄປຮອບແລກ ຍັງຊິມີຮອບເດິກອີກ. ສູ້ຊົນ ອ້າຍນ້ອງທະຫານ ແລະ ອ້າຍນ້ອງທຸກພາກສ່ວນ ເຮັດໄດ້ເຕັມທີ່. ສະບາຍດີ ສະບາຍດີ FC ທາງຝັ່ງໄທຝັ່ງລາວນະຄັບຜົມ. ຂໍເປັນກຳລັງໃຈໃຫ້ກັບທະຫານລາວນະຄັບ. ໂອ້ຍ ພີ່ນ້ອງ ຈັ່ງໃດກໍຂໍຂອບມົກຂອບໃຈເນາະ ທະຫານລາວນະຄັບ. ຂໍຂອບມົກຂອບໃຈອີ່ຫຼີນະ ເພາະວ່າຫຍັງ ມີແຕ່ທະຫານຢືນຄຽງຂ້າງປະຊາຊົນມາໂດຍຕະຫຼອດ. ຝົນຕົກ ນ້ຳຖ້ວມ ໄຟໄໝ້ ເຈີບັນຫາອັນໃດກໍມີແຕ່ທະຫານນະຄັບ ພີ່ນ້ອງ ທີ່ຢືນຄຽງຂ້າງປະຊາຊົນມາໂດຍຕະຫຼອດນະ. ກໍຄືນີ້ເປັນເຫດການທີ່ໄຟໄໝ້ເນາະ ຢູ່ທີ່ຊຳເໜືອ ແຂວງຜົ້ງສາລີເນາະ ຢູ່ທີ່ປະເທດລາວ ເກີດເຫດໄຟປ່ານະ ໄໝ້ຕະຫຼອດເລີຍ ຕອນນີ້ນະຄັບ ໄຟໄໝ້ຕະຫຼອດເລີຍ. ກໍຄືເກີດຈາກສາເຫດອັນໃດກໍບໍ່ຮູ້ ຫຼືວ່າເກີດຈາກສາເຫດທີ່ປະຊາຊົນຈູດໄຮ່ຈູດສວນ ແລ້ວເກີດເຫດໄຟລຸກລາມ ກໍບໍ່ຮູ້ ກໍບໍ່ແນ່ໃຈເນາະ ເພາະວ່າຕອນນີ້ຍັງບໍ່ທັນໄດ້ຮູ້ສາເຫດເນາະ ໃນເລື່ອງຂອງຕົ້ນຕໍທີ່ໄຟໄໝ້ໃນຕອນນີ້. ກ່ອນອື່ນນະ ກໍຂໍເປັນກຳລັງໃຈໃຫ້ກັບທາງທະຫານລາວເນາະ. ນ້ຳຖ້ວມກໍທະຫານໄປຊ່ວຍເຫຼືອພໍ່ແມ່ພີ່ນ້ອງປະຊາຊົນອອກມາຈາກຈຸດທີ່ສ່ຽງ ມາຢູ່ໃນຈຸດທີ່ປອດໄພ. ສອງນະ ກໍຄືເຫດການໄຟໄໝ້ນະ ເວລາປະຊາຊົນເດືອດຮ້ອນ ຍາມເວລາທີ່ປະຊາຊົນນອນຫຼັບ ກໍມີທະຫານທີ່ຄອຍປ້ອງກັນໄພໃຫ້ກັບປະຊາຊົນ. ແລ້ວກໍໃນຕອນທີ່ລູກເຫັບຕົກ ຫຼັງຄາບ້ານເຮືອນປະຊາຊົນເສຍຫາຍຢ່າງໜັກ ກໍມີທະຫານມາສ້ອມມາແປງຫຼັງຄາບ້ານໃຫ້ກັບປະຊາຊົນ. ນີ້ລະພີ່ນ້ອງ ໂຄດດີໃຈ ໂຄດພູມໃຈນະ ທີ່ແບບມີທະຫານດີໆແບບນີ້ນະ. ຄືບໍ່ລຳສັງເກດນະຄັບ ບໍ່ວ່າຕັ້ງແຕ່ປະເທດລາວນະ ປະເທດໄທກໍເຊັ່ນກັນ. ຄືບໍ່ລຳສັງເກດເບິ່ງນະ ທັງສອງປະເທດນະຄັບ ທັງສອງປະເທດ ບໍ່ວ່າຈະເປັນປະເທດລາວ ບໍ່ວ່າຈະເປັນປະເທດໄທ ທາງປະເທດໄທກໍເຊັ່ນກັນ ເວລາເຈີບັນຫາອັນໃດກໍມີທະຫານນີ້ລະໄປຊ່ວຍ. ຄືນີ້ລະ ຮົ້ວຂອງຊາດ ຮົ້ວຂອງຊາດຈິງໆນະ ແບບນີ້ນະ. ກໍຄືທາງປະເທດໄທກໍບໍ່ວ່າຈະເປັນນ້ຳຖ້ວມ ບໍ່ວ່າຈະເຈີບັນຫາອັນໃດນະຄັບ ສິ່ງທີ່ປະຊາຊົນເດືອດຮ້ອນ ປະຊາຊົນເດືອດຮ້ອນຢູ່ໃສ ຕ້ອງມີທະຫານຢູ່ຫັ້ນນະ. ບໍ່ລຳສັງເກດເບິ່ງ ບໍ່ວ່າຈະເປັນປະເທດໄທ ບໍ່ວ່າຈະເປັນປະເທດລາວ ຄືມີແບບນີ້ໂດຍຕະຫຼອດ. ນີ້ລະພີ່ນ້ອງ ບໍ່ລຳກໍໂຄດຂອບໃຈ ໂຄດດີໃຈນະ ທີ່ແບບປະຊາຊົນມີທີ່ເພິ່ງພາອາໄສນະພີ່ນ້ອງ. ຢ່າງນ້ອຍໆ ເພິ່ງພາອາໄສຕຳຫຼວດບໍ່ໄດ້ ກໍຍັງໄດ້ເພິ່ງພາອາໄສທະຫານ. ຄືໃນເລື່ອງຂອງອອກມາຊ່ວຍເຫຼືອປະຊາຊົນແບບນີ້ ຄືຍັງບໍ່ເຫັນຂ່າວນະ ສ່ວນມາກກໍມີແຕ່ຂ່າວແບບລີດໄຖເງິນນະ ໃນເລື່ອງຂອງຕຳຫຼວດ ແລະ ໃນເລື່ອງຂອງທະຫານ ເຈີບັນຫາບ່ອນໃດ ປະຊາຊົນເຈີໄພພິບັດ ເຈີບັນຫາ ກໍຕ້ອງມີຕຳຫຼວດ ທະຫານເນາະ ກໍຕ້ອງມີທະຫານເຂົ້າມາຊ່ວຍເຫຼືອປະຊາຊົນ. ນີ້ລະພີ່ນ້ອງ ເປັນທະຫານ ເຖິງຈະເປັນເງິນເດືອນໜ້ອຍ ເຖິງຈະແບບບໍ່ມີຍົດໃຫຍ່ໂຕ ແຕ່ກໍມີນ້ຳໃຈ ເພາະວ່າຮົ້ວຂອງຊາດ ປົກປ້ອງອັນຕະລາຍຈາກຫ່າງໄກເນາະ ປົກປ້ອງອັນຕະລາຍອອກຫ່າງໄກປະຊາຊົນ. ນີ້ລະພີ່ນ້ອງ ຄືບ່າວລຳເບິ່ງແລ້ວກໍ ໂອ້ຍ ໂຄດຊຶ້ງໃຈນະ ໂຄດຊຶ້ງໃຈກັບທະຫານລາວທີ່ແບບອອກມາຊ່ວຍເຫຼືອປະຊາຊົນເນາະ ໃນວັນທີ່ປະຊາຊົນນອນຫຼັບ ໃນວັນທີ່ປະຊາຊົນຫຼິ້ນທ່ຽວ ແຕ່ທະຫານກັບໄປດັບໄຟເນາະ ເກີດເຫດໄຟໄໝ້ພູເຂົາຄວາຍນະຄັບ ພູເຂົາຄວາຍຢູ່ທີ່ຊຳເໜືອນະຄັບ ຢູ່ທີ່ຊຳເໜືອ ກໍຄືເປັນເຫດການທີ່ແບບວ່າໜັກແຮງພີ່ນ້ອງ ເພາະວ່າປະຊາຊົນກໍຍັງບໍ່ເທົ່າໃດເນາະ ກະມີປະຊາຊົນໄປຮ່ວມຊ່ວຍເຫຼືອເນາະ ໄປຮ່ວມກັບເຈົ້າໜ້າທີ່ແດ່ ແລ້ວກໍມີເຈົ້າໜ້າທີ່ທະຫານນະ ບໍ່ວ່າຈະເປັນທະຫານທີ່ແບບທັງອອງນະຄັບ ອອງຖັງສີດຢາ ແລ້ວກໍມີທັງເຄື່ອງບິນເຮລິຄອບເຕີທີ່ໄປດັບໄຟປ່າໃນຄັ້ງນີ້ພີ່ນ້ອງ. ໂອ້ຍ ບ່າວລຳເຫັນແລ້ວກໍໂຄດຊຶ້ງໃຈເນາະ. ຈັ່ງໃດກໍຂໍຂອບຄຸນນະພີ່ນ້ອງ ຂໍຂອບຄຸນທາງທະຫານທີ່ຍື່ນມືເຂົ້າມາຊ່ວຍເຫຼືອ ເຂົ້າມາປົກປ້ອງຊາດຂອງເຮົາພີ່ນ້ອງນະ. ນີ້ລະຄືແບບຢ່າງທີ່ດີນະ ແບບຢ່າງທີ່ດີ. ແຕ່ຕອນນີ້ນະ ທາງຕຳຫຼວດກໍບໍ່ໄດ້ມີຫຍັງເນາະ ຢາກໃຫ້ຕຳຫຼວດເຂົ້າໄປຊ່ວຍເຫຼືອ ເຂົ້າໄປສົມທົບເນາະ ຊ່ວຍທະຫານເຮົາອີກແດ່ນະຄັບ ເພາະວ່າທາງທະຫານເພິ່ນກໍອາດຊິເມື່ອຍເນາະ ເພາະວ່າ 2 ວັນ 3 ວັນມາແລ້ວນະຄັບ ຢູ່ແຕ່ໃນປ່າເນາະ ດັບໄຟຢູ່ຕະຫຼອດ. ຈັ່ງໃດກໍຂໍເປັນກຳລັງໃຈໃຫ້ເນາະ ຂໍໃຫ້ທະຫານລາວສູ້ໆເນາະ ຂໍເປັນກຳລັງໃຈໃຫ້ນະ. ເຫັນແລ້ວກໍໂຄດສົງສານເນາະ ຍາມນອນບໍ່ໄດ້ນອນ ຍາມກິນບໍ່ໄດ້ກິນເນາະ ເຖິງເວລາໄດ້ຢູ່ກັບຄອບຄົວກໍບໍ່ໄດ້ຢູ່. ອັນນີ້ລະທີ່ແບບວ່າເຫັນຂ່າວອອກມາເນາະ ຜົວໄປເປັນທະຫານ ກັບມາບ້ານ ເມຍມີຜູ້ບ່າວ ເມຍຕິດຜູ້ບ່າວ ແບບນີ້ມັນກະໜ້າຫົດຫູ່ໃຈເນາະ ເພາະວ່າເມື່ອປີທີ່ແລ້ວ ບ່າວລຳກໍເຫັນຂ່າວມາຄືກັນເນາະ ຜົວໄປປະຈຳການເນາະ ຢູ່ຕ່າງແຂວງ ພໍກັບມາບ້ານ ຮູ້ຂ່າວວ່າເມຍຕົວເອງເນຍມີຊູ້. ນີ້ລະຄັບຜົມນະ ຄືກໍຍ້ອນເຫດການແບບນີ້ລະ ຍາມຢູ່ຍາມນອນກໍບໍ່ໄດ້ນອນນະ ມາປົກປ້ອງຊາດ ປົກປ້ອງແຜ່ນດິນ ປົກປ້ອງປະຊາຊົນ. ເວລາປະຊາຊົນລຳບາກ ກໍຕ້ອງມີທະຫານຍື່ນມືເຂົ້າມາຊ່ວຍຕະຫຼອດ. ນີ້ລະພີ່ນ້ອງ ໂຄດດີໃຈ ໂຄດພູມໃຈ. ຈັ່ງໃດກໍຂໍເປັນກຳລັງໃຈໃຫ້ກັບທາງທະຫານລາວເຮົາເດີພີ່ນ້ອງ. ຂໍໃຫ້ສູ້ ຂໍໃຫ້ດັບໄຟໄດ້ໄວໆເນາະ ເພື່ອໄດ້ກັບໄປພັກຜ່ອນຢູ່ບ້ານ ໄດ້ກັບໄປຢູ່ກັບລູກກັບເມຍກັບຄອບຄົວເນາະ. ຈັ່ງໃດກໍຂໍເປັນກຳລັງໃຈໃຫ້ກັບທາງທະຫານລາວເຮົາພີ່ນ້ອງ. ຂໍໃຫ້ໄຟນີ້ກະດັບໄປໄດ້ໂດຍເລັວພີ່ນ້ອງເນາະ. ເຫັນໃຈເນາະ ຈັກອັນໃດເມື່ອຍ ຈັກອັນໃດຫິວນ້ຳ ຈັກອັນໃດງ່ວງນອນ ຈັກອັນໃດຢ່າງໃດເນາະ ກໍຂໍເປັນກຳລັງໃຈໃຫ້ ສູ້ໆເນາະ ພີ່ນ້ອງ. ເບິ່ງແລ້ວຟັງແລ້ວ ຄຶດກັນຈັ່ງໃດກໍສາມາດຄອມເມັນກັນເຂົ້າມາໄດ້ນະຄັບຜົມ. ສຳລັບຄລິບນີ້ນະຄັບ ບ່າວລຳກໍຈະຂໍຝາກໄວ້ພຽງແຄ່ນີ້ເນາະ. ຂໍຂອບຄຸນຄັບ.